ຮົາໄດ້ທຳຄວາມສະອາດເນາະ ແຕ່ລະຈຸດ. ນີ້ເລີຍ ເປັນນັອດ ເປັນລູກປືນເນາະ ທຸກຢ່າງແມ່ນເຮົາທຳຄວາມສະອາດແບບລະອຽດເລີຍເນາະ ນັອດເນາະ ພວກແຜ່ນຄາດແຜ່ນຫຍັງເນາະ ເຮົາທຳຄວາມສະອາດ ແລ້ວກະນີ້ເລີຍເນາະ ທຳຄວາມສະອາດໃໝ່ໝົດ ລ້າງໃໝ່ໝົດ ເງົາກິບເລີຍເນາະ. ນີ້ເນາະ ແລ້ວເຮົາກະກຳລັງຊິແກະເນາະ ປ່ຽນ ເຊັກນ້ຳມັນເກຍດິບຢູ່ໃນນີ້ໃຫ້ໃໝ່ເນາະ ລ້າງໃໝ່ລະອຽດເລີຍ. ແກະມາເບິ່ງ ໂຄດເປື້ອນເລີຍເນາະ. ດຽວເຮົາຈະໄດ້ທຳຄວາມສະອາດ ແລ້ວກະຖ່າຍນ້ຳມັນກະແລັດເກຍດິບໃຫ້ໃໝ່ເນາະ. ຖືວ່າເປື້ອນຫຼາຍເນາະ ສົມຄວນເລີຍ ເພາະວ່າລົດບໍ່ເຄີຍມ້າງອອກມາທຳຄວາມສະອາດຈັກເທື່ອ ສຳລັບໂຕນີ້. ສ່ວນໂຕນີ້ກະແມ່ນຊ່ວງທາງໜ້າມັນເນາະ ທຳຄວາມສະອາດນີ້ເລີຍ ແກະມາລ້າງໃໝ່ໝົດເລີຍເນາະ. ນີ້ເລີຍ ສະອາດໃໝ່ກິບ. ໄດ້ສັ່ງມໍເຕີເນາະ ໂຕໃໝ່ມາໃສ່ ເພາະວ່າໂຕທີ່ມານຳລົດນີ້ແມ່ນແກນລວມແລ້ວເນາະ ແກນໃສ່ບໍ່ໄດ້. ສັ່ງລູກໃໝ່ມາໃສ່ເນາະ ເລີຍຂອງແທ້ເນາະ ຕົງລຸ້ນແນ່ນອນສຳລັບແທຣັກຊັດເນາະ ເພາະວ່າເຮົາເປັນຕົວແທນຈຳໜ່າຍເນາະ ປະຈຳລາວ ຮັບປະກັນໄດ້ວ່າອາໄຫຼ່ແທ້ທຸກຊິ້ນເນາະ ທີ່ເຮົາປ່ຽນໃສ່ລົດ. ໄດ້ເຊັກສະພາບ ແລ້ວກະແປງແມ່ນຫຍັງທຸກຢ່າງເນາະ ແລ້ວລຽບຮ້ອຍນີ້ເລີຍເນາະ. ມາເບິ່ງເນາະ ເພາະວ່າຄລິບແລ້ວນີ້ເຮັດຣີວິວໄປກະມັນດັງເນາະ ປົກກະຕິແລ້ວເນາະ ບັດນີ້ເນາະ ສຽງນີ້ນິ້ມເລີຍເນາະ ແຮງຂຶ້ນເນາະ. ສຽງເຟືອງສຽງຫຍັງແມ່ນຫາຍເລີຍເນາະ ເພາະວ່າເຮົາຖ່າຍອາໄຫຼ່ໝົດ ແລ້ວກະເຮົາລ້າງລູກປືນໃໝ່ເນາະ ທຳຄວາມສະອາດເນາະ ນີ້ເລີຍ ທຳຄວາມສະອາດໃໝ່ໝົດເນາະ ອອກມາສະປາໃໝ່ໝົດ ຂີ້ໝ້ຽງຂີ້ເມີງຫຍັງບໍ່ມີແລ້ວ ເຫັນບໍ່ ໃໝ່ອ່ຽມເນາະ ນີ້ເລີຍ ພ້ອມລຸຍ ພ້ອມລຸຍ ຕອນນີ້ ນີ້ຂະໜາດເອົາຫຍັງຮອງກໍຍັງເລີຍເນາະ ເດີມໆເນາະ ລົດບັກແຮງ.